ໂອ້ຍ ເຮັດກິນເລີຍ. ໂດຍ ສະບາຍດີເດີ. ເຈົ້າ ສະບາຍດີ. ຂຶ້ນຊັ້ນສູງແລ້ວເນາະ ວັນນີ້ເນາະ. ໂອ້ ສູງກະແດດເວີຍ. ແດດເນາະ ແດດພິລຶກພິໂລອີ່ຫຼີເນາະ. 2 ໂມງຍັງແດດ. 2 ໂມງຍັງແດດຢູ່. ຕອນນີ້ໄຟອອກ ແດດ. ຮອດ 5 ໂມງພຸ້ນແຫຼະ ຈຶ່ງເຊົາ. ຢູ່ຍາກເລີຍ. ເອົາສີຍົວຂຶ້ນບໍ່ບັດນີ້ເນາະ? ແມ່ນໆ ສີຍົວແລ້ວ ສີຍົວເນາະ. ມັນກໍໄດ້ຄືເດີ ເອົາໃສ່ເຈົ້າ. ເຈົ້າໄປເຮັດງານ 3 ປີເນາະ? ແມ່ນ. ເພິ່ນຈ້າງເດືອນເທົ່າໃດເອື້ອຍ? ເດືອນລະ 20,000. ເດືອນລະ 20,000. ແມ່ນ ຫາກ 20,000 ກະແບບຈ້າງຄ່າລົດ ຄ່າລົດມາກະບໍ່ເກີນດອກ 4-5 ພັນນີ້ແຫຼະ. ອ້າວ ສົມມຸດວ່າເດືອນ 20,000 ນະ ເຈົ້າທ່ຽວບໍ່? ທ່ຽວໄປບໍ່ ຫຼືເປັນແນວໃດ? ຢູ່ເລີຍ. ຢູ່ ບັດນີ້ໃດ ຖືວ່ານະ ເຈົ້າແຍກກັນກັບຜົວບໍ່ ຫຼືວ່າເປັນແນວໃດ? ບໍ່ຖືກດຽວກັບຍ່າ ແລ້ວກັບປູ່. ຜິດດຽວເຮົາ ອັນນ່າ ຈູດຊະນະຂາດດອກນະ ຊະນະເທົ່າໃດປີແລ້ວ ແລ້ວມັນຫົກແລ້ວ ປະໃຫ້ລູກຫຼິ້ນແຖວຕະລ່າງຫັ້ນນະ ເຮົາລະຈູດບັດນີ້ ແລ້ວຜິດດຽວກັບຍ່າ. ອໍ ແລ້ວເພິ່ນໄລ່ໜີ? ບໍ່ໄດ້ໄລ່ ເຮົາປະ. ເຈົ້າປະ ຫຼືຜົວເຈົ້າປະ? ເຮົາປະ. ເຈົ້າປະຜົວ? ແມ່ນ. ເອົ້າ ພີ່ນ້ອງເອີຍເນາະ ພໍດີເປີດຄລິບເປີດພາບ ກໍຢູ່ທີ່ບ້ານນ້ອງອູນ້ອງອີຄືເກົ່າ ພີ່ນ້ອງເອີຍເນາະ. ຕອນນີ້ກະພໍ່ຊ່າງກັບຊ່າງເພິ່ນຫັ້ນນະ ກຳລັງຂຶ້ນຊັ້ນສູງ ພີ່ນ້ອງເອີຍເນາະ ຂຶ້ນຊັ້ນສູງ. ເພິ່ນຊິເອົາໄມ້ສີຍົວໃສ່ ພີ່ນ້ອງເນາະ. ພໍດີເພິ່ນຂຶ້ນໂຄງແລ້ວ ແລ້ວກະເພິ່ນກະຂຶ້ນຫຼັງຄາ ພີ່ນ້ອງເອີຍເນາະ. ພໍດີເພິ່ນກຳລັງຂຶ້ນເອົາສີຍົວຂຶ້ນ ພີ່ນ້ອງເອີຍເນາະ. ພໍດີ ໂອ້ຍ ເຮັດກິນເລີຍ. ໂດຍ ສະບາຍດີເດີ. ເຈົ້າ ສະບາຍດີ. ຂຶ້ນຊັ້ນສູງແລ້ວເນາະ ວັນນີ້ເນາະ. ໂອ້ ສູງກະແດດເວີຍ. ແດດເນາະ ແດດພິລຶກພິໂລອີ່ຫຼີເນາະ. 2 ໂມງຍັງແດດ. 2 ໂມງຍັງແດດຢູ່. ຕອນນີ້ໄຟອອກ ແດດ. ຮອດ 5 ໂມງພຸ້ນແຫຼະ ຈຶ່ງເຊົາ. ຢູ່ຍາກເລີຍ. ເອົາສີຍົວຂຶ້ນບໍ່ບັດນີ້ເນາະ? ແມ່ນໆ ສີຍົວແລ້ວ ສີຍົວເນາະ. ມັນກໍໄດ້ຄືເດີ ເອົາໃສ່ເຈົ້າ ເຈົ້າຂອບໂລດເດີ. ແປັບດຽວ ເຖິງເດີ. ແດດເພິ່ນກໍສູ້ ພີ່ນ້ອງເນາະ. ປາດໂທ້ ແດດເປ່ງໆ. ຄົນອື່ນພໍດີຫຼິ້ນສົງການ ເພິ່ນຍັງເຮັດວຽກຢູ່. ເອີຍ ບ່າວແກ້ວກໍບໍ່ໄດ້ຫຼິ້ນສົງການນຳໝູ່ ພີ່ນ້ອງເອີຍເນາະ ບໍ່ສະບາຍແດ່ ແລ້ວກໍເລີຍມາຫາເຮັດວຽກຈັ່ງຊີ້ແຫຼະ ພີ່ນ້ອງເອີຍເນາະ. ຫາງານມື້ລະສອງສາມງານກໍເອົາລະ ພີ່ນ້ອງເອີຍເນາະ ດີກວ່າຢູ່ລະ. ຂໍອະນຸຍາດເດີພີ່ນ້ອງເດີ ພໍດີບ່າວແກ້ວຊິໄປເຂົ້າຮົ່ມກ່ອນ ບໍ່ໄຫວ ແດດແຮງອີ່ຫຼີ. ຊິໃສ່ປັ່ນລົມແລ້ວບໍ່ພໍ່? ຍັງ ໃສ່ມັນຊິຍົວກ່ອນ ຍ້າຍຂ້າງ ຂຶ້ນກ່ອນເນາະ. ປາດໂທ້ ໂອ້ຍ. ຮະ? ແຕ່ມາຊິຍົວກ່ອນ. ໂດຍ. ເກັ່ງເລີຍ ມາໄດ້ ມຸມສູງ ມຸມສູງ. ຕອກງ່າຍຢູ່ບໍ່ພໍ່? ເອີ ງ່າຍຢູ່. ໄມ້ຫຍັງອັນນີ້? ໄມ້ຍາງ ໄມ້ຍາງເນາະ. ເຫຼືອກໍໄມ້ຊ່າງຫັ້ນແຫຼະ. ບໍ່ແມ່ນເນາະ ໄມ້ນອນເນາະ. ຍາງ. ໃສ່ມື້ວານວ່າມາສາມຄົນ. ອ້າວ ສາມຄົນເດ້ ພໍ່ນ້ອງກິກຫັ້ນເດ້. ໂອ້ ໂດຍ ສະບາຍດີເດີ. ບໍ່ໄດ້ໄປທາງໃດບໍ່? ໄປທາງໃດ? ບໍ່ ຄາງານຕິ? ແມ່ນ ປັ້ນແຕກແລ້ວກໍຢູ່ແລ້ວ. ໂອ້ ພໍດີກຳລັງແດດ ແດດແຮງຢູ່ພີ່ນ້ອງເອີຍ ມື້ນີ້ນະ ໂຄດເລີຍ ເຈັບຫົວເດ້ ເຮັດອັນນີ້ເນາະ. ເອີ. ຄັນມີໝວກມີໄຄ ເດີ ເຈົ້າໜ້ອຍຕັດຫັ້ນ ເບິດແຜ່ນລຽບເຂົ້າມາຫັ້ນໄດ້. ຕັດຫັກໆອອກເດີ. ລົງກ່ອນບາດນີ້ ບໍ່ໄຫວ. ໂອ້ຍ ແດດ ແດດອີ່ຫຼີເວີຍ. ເອີ ອຶບ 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 ໂອ້ໂຕ ພີ່ນ້ອງເອີຍ. ໃຫຍ່ເຕີບພີ່ນ້ອງເອີຍເນາະ ເຮືອນກໍໄດ້. ທຳອິດວ່າຄືວ່ານ້ອຍເນາະ ບັດເພິ່ນປະກອບໂຄງຮ່າງແລ້ວ ບັດນີ້ໃຫຍ່ພີ່ນ້ອງເອີຍເນາະ ຊິສ່ຳເຮືອນພໍ່ຊ່າງເລີຍ. ກະປານໆດຽວຫັ້ນແຫຼະພີ່ນ້ອງເອີຍເນາະ ປານໆ. ຕົວນັ້ນເອີ ມັນທ່ຽງມື້ນີ້ ມີແຕ່ເອົາໄປຕັດ ຕຽມທ່ຽງໄວ້ເຂົາ ຕຽມທ່ຽງເລີຍ. ສະບາຍດີເດີ. ໂດຍ ເຈົ້າບໍ່ເປັນແມ່ຂອງນ້ອງອູນ້ອງອີ? ແມ່ນ. ໂອ້ ເຈົ້າຫາກະມາຕິ? ແມ່ນ ຫາກະມາ. ໂດຍ ໂດຍ ເອົາ ຂໍອະນຸຍາດເດີ ອະນຸຍາດຄີບ ຄີບກ່ອນ ຄີບ ປຶບ ມາແຕ່ຈັກມື້ແຫຼະ? ມາຫາກະໄດ້ສອງມື້. ຫາກະໄດ້ສອງມື້. ແມ່ນ. ຫຍັບເຂົ້າໃກ້ກໍໄດ້ ຫຍັບໃກ້ແມ່. ໂດຍ ສອງມື້ ເຈົ້າໄປເຮັດງານຢູ່ໃສເອື້ອຍ? ຢູ່ຝັ່ງໄທ. ຢູ່ຝັ່ງໄທ. ແມ່ນ. ໄປໄດ້ຈັກປີແຫຼະ? ໄດ້ 3 ປີ. 3 ປີກວ່າ. ແມ່ນ. ເຈົ້າໄປນັບແຕ່ນ້ອງໆຍັງນ້ອຍບໍ່ ຫຼືວ່າແນວໃດ? ໂຕນັ້ນນ້ອຍ. ຜູ້ ອັນນ່າ ແມ່ລ້ຽງ ນ້ອງຫຍັງເກາະ? ນ້ອງປາ. ນ້ອງປາເນາະ. ແມ່ນ. ນ້ອງປາ ນ້ອງອີ ນ້ອງອູ ນ້ອງອາ ນ້ອງເຮືອຍແມ່ນບໍ່? ນ້ອງໂຕນັ້ນ. ໂອ້ ນ້ອງເນາະຜູ້ນັ້ນເນາະ. ແມ່ນ ທ້າວອາ ແລ້ວກໍທ້າວອີ. ອາເນາະ. ເຈົ້າເຄີຍເຫັນຂ້ອຍຢູ່ບໍ່? ເຮົາບໍ່ເຄີຍເຫັນ. ບໍ່ເຄີຍເນາະ. ແມ່ນ. ຂ້ອຍຊື່ບ່າວແກ້ວເດີ. ໂດຍ. ເພາະວ່າມາແລກໆ ຄັ້ງແລກ ຄັ້ງທຳອິດເລີຍ ພໍດີຂ້ອຍກັບບ່າວລີມາຫາ. ໂດຍ. ຫານ້ອງໆເພິ່ນ ພໍດີເຫັນນ້ອງໆເພິ່ນກຳລັງໜຶ້ງເຂົ້າ. ໂດຍ. ໜຶ້ງເຂົ້າໜຶ້ງນ້ຳນະ ເພິ່ນປະມານນັ້ນລະ. ກະນ້ອງອູ ນ້ອງອູກະຊິຮູ້ຈັກຂ້ອຍດີຢູ່ ເພາະວ່າຂ້ອຍມາເລື້ອຍໆຕອນນັ້ນ. ໂດຍ. ນັບແຕ່ຄັ້ງແລກໆລະ ຂ້ອຍນີ້ແຫຼະເປັນຜູ້ຊື້ເສື້ອຜ້າມາໃຫ້ເພິ່ນ. ໂດຍ. ເຈົ້າໄປເຮັດງານ 3 ປີເນາະ. ແມ່ນ. ເພິ່ນຈ້າງເດືອນເທົ່າໃດເອື້ອຍ? ເດືອນລະ 20,000. ເດືອນລະ 20,000. ແມ່ນ ຫາກ 20,000 ກະແບບຈ້າງຄ່າຫຼອກຄ່າລົດມາກະບໍ່ເກີນດອກ 4-5,000 ນີ້ແຫຼະ. ເອີ ອ້າວ ສົມມຸດວ່າເດືອນ 20,000 ນະ ເຈົ້າທ່ຽວບໍ່? ທ່ຽວໄປບໍ່ ຫຼືເປັນແນວໃດ? ຢູ່ເລີຍ. ຢູ່ບັດນີ້. ໂອ້ ຄ່າບ້ານພັກອີ່ຫຍັງນີ້ບໍ່? ແມ່ນ. ຈ່າຍເດືອນລະເທົ່າໃດເພິ່ນເກັບ? ເພິ່ນໃຫ້ເດືອນລະ ຕະບິດເພິ່ນເວົ້າໃຫ້ເດືອນ 5,000. ເດືອນ 5,000. ແມ່ນ ບັດແລະເພິ່ນເບິ່ງງານເຮົາ ແລ້ວເພິ່ນຕື່ມໃຫ້ຫັ້ນນະ. ເບີກຊື້ພອນຊື້ເສື້ອ ກະໝົດແລ້ວ 2000 2000 ຍັງເຫຼືອ. ແມ່ນ. ເພິ່ນວ່າທຳອິດນະ ເອົ້າ ບໍ່ແມ່ນຕິ ເດືອນລະໝື່ນນະ ເປັນປີຕິ ປີລະໝື່ນຕິ ເພິ່ນ ເປັນປີ ປີລະໝື່ນເນາະ. ແມ່ນ. ປີລະ 10000 ບາດ. ໂດຍ ຫາເຮັດງານຢູ່ສະຫວັນເຮົາດີກວ່າ ຄັນຈັ່ງຊີ້ນະ. ຜູ້ກົກໄມ້ຜູ້ ພໍດີເດືອນ ປີລະໝື່ນ ພີ່ນ້ອງເອີຍເນາະ. ເປັນຕີກັບເງິນບາດກໍມັນຖືກຢູ່ປີລະ 5 ລ້ານ 5 ລ້ານ ຫຼືວ່າ 6 ລ້ານນີ້ແຫຼະ 6 ລ້ານກວ່າໆ ພີ່ນ້ອງເອີຍເນາະ. ແລ້ວກໍພໍດີເພິ່ນກໍໄປທຳງານ ປີລະໝື່ນ ພີ່ນ້ອງເອີຍເນາະ. ພໍດີຄ່າໃຊ້ຈ່າຍກັບບ່ອນທີ່ວ່າເພິ່ນພັກອີກເນາະ ກໍເດືອນລະ 5000 ບໍ່ແມ່ນເນາະ ເດືອນລະ 2000 ເດືອນລະ 2000 ເດືອນລະ 2000 ຍັງເຫຼືອ 3000 ເນາະ 3000 ຕໍ່ເດືອນ ພໍດີ 2 ລ້ານກວ່າໆ ພີ່ນ້ອງເອີຍເນາະ. ກະຕີເປັນເງິນກີບກະຕົກຢູ່ເດືອນໜຶ່ງ 6 ລ້ານເນາະ ບໍ່ຮອດ ປະມານ 5 ລ້ານນີ້ແຫຼະ 5000 ມັນຖືກຢູ່ 5000 ຖືກຢູ່ 3 ລ້ານປາຍ ພີ່ນ້ອງ 3 ລ້ານນີ້ແຫຼະ. ບ່າວແກ້ວກະໄລ່ກະບໍ່ເກັ່ງຄືກັນເນາະ ພີ່ນ້ອງເນາະ ກັບເງິນກີບເງິນບາດນີ້ເນາະ ມັນແລກ ຊ່ວງເຣດມັນຂຶ້ນ ເຣດມັນລົງແດ່ເນາະ ພີ່ນ້ອງເນາະ. ກະທາງພຸ້ນກະເພິ່ນກຳລັງເຮັດເຮືອນ ພີ່ນ້ອງເອີຍເນາະ ພໍ່ຊ່າງເພິ່ນກຳລັງມາດຳເນີນການ ເພິ່ນເອົາສີຍົວຂຶ້ນ ພີ່ນ້ອງເອີຍເນາະ. ພໍດີເອື້ອຍເຈົ້າເອົາເງິນມາ ອັນ ມາຮອດບ້ານຮອດຊ່ອງ ຮອດລູກນີ້ໄດ້ເທົ່າໃດ? ເຫຼືອມາ 4000 ໃຊ້ໜີ້. ເຫຼືອມາ 4000. ໂດຍ. ເອົາມາເປັນເງິນບາດຫຼືວ່າ? ເງິນບາດເລີຍ. ເງິນບາດເນາະ ເອົາມາເປັນເງິນບາດ ກະດີຄືກັນເນາະ. ຈ້າງຄ່າລົດເທົ່າໃດ? ແຕ່ ຄ່າລົດມາແຕ່ ແຕ່ມຸກ ແຕ່ມຸກນະ ມາຫາບ້ານເຮົາພໍດີໝົດ 1000. ໝົດ 1000. ແມ່ນ ຂີ່ລົດເໝົາ. ໂອ້ ຂີ່ລົດຕໍ່ແຮ່ງເປືອງເຂົາຫັ້ນ. ເໝົາເອົາເນາະ. ແມ່ນ. ເໝົາແບບລັກເຂົ້າມາບໍ່ ຫຼືເປັນແນວໃດ? ບໍ່ ລັດ ອັນນະ ຄວ່ຳຢູ່ທ່າດ່ານເລີຍ. ຄວ່ຳຢູ່ທ່າດ່ານ. ແມ່ນ. ໂອ້ ຢູ່ທ່າດ່ານ ແບບມີຫຼາຍຫຼອກຫຼາຍຊື່ອີກຢູ່ຫັ້ນນະ. ໂອ້ ຄວ່ຳທ່າດ່ານ ຄືວ່າ ແມ່ນ ຢູ່ທ່າດ່ານນີ້ມັນເປັນດ່ານໄທລາວຂອງມຸກໃນເຮົານີ້ບໍ່? ແມ່ນ. ຄວ່ຳເອົາລົດຄວ່ຳໄປເລີຍ ຫຼືວ່າ ເຮືອ ຂີ່ເຮືອມາອີກ? ຂີ່ເຮືອ. ໂອ້ ຂີ່ເຮືອເນາະ. ແມ່ນ. ນ້ອງອູກໍຄິດຢາກໄປບໍ່ລູກ? ບໍ່ເນາະ ເພິ່ນວ່າບໍ່ ນ້ອງອູບໍ່ຄິດຢາກໄປ ເພິ່ນວ່າ. ແລ້ວເປັນແນວໃດບັດນີ້ ມາເຫັນທີ່ວ່າເພິ່ນຊິຊ່ອຍເຫຼືອແລ້ວ ອັນ ເຈົ້າຍັງຊິກັບໄປບໍ່ ຫຼືວ່າຊິຢູ່ນຳລູກ? ຢູ່ນຳລູກກ່ອນ. ຢູ່ນຳລູກກ່ອນ. ແມ່ນ. ແລ້ວຍັງຊິໄປບໍ່? ຍັງຊິໄປຢູ່. ໂອ້ ຍັງຊິໄປຫາເງິນອີກ. ໂດຍ. ຊິໄປບ່ອນເກົ່າອີກບໍ່ ຫຼືວ່າໃດໆ? ໄປບ່ອນໃໝ່ນີ້ແຫຼະ. ບ່ອນໃໝ່. ແມ່ນ. ເຈົ້າໄປເຮັດງານຫຍັງກໍ ຂ້ອຍລືມຖາມເຈົ້າ. ໄປເຮັດຢາ. ເຮັດຢາ. ແມ່ນ. ຢາສູບນີ້ບໍ່? ຢາສູບ. ຢາສູບຄືເຮົາເຮັດນີ້ບໍ່? ແມ່ນ. ໂອ້ ຄືບໍ່ເຮັດຢູ່ນີ້ ບໍ່ໄດ້ບໍ່? ຂະເຈົ້າຍັງບໍ່ຊື້ວ່າພາກລາວເຮົາ. ຮະ? ຂະເຈົ້າຍັງບໍ່ຊື້ທາງນີ້. ຊື້ອະເດ້ ເຂົາເຮັດຢູ່ແຊວໆ ເຂົາເຮັດໄດ້. ບາງຄົນກໍ ບາງຄອບຄົວກໍໄດ້ 40-50 ລ້ານພຸ້ນໃດ. ຕົວນີ້ກໍໄດ້ນີ້ ເຮັດຊ່ຳນະ ນ້ຳກໍມີແຫຼະ. ສະແນມເຮົາດຸເຮັດແຕ່ນະ ມັນກໍບໍ່ອຶດດອກເງິນນະ. ແຕ່ເຮົາບໍ່ດຸແລ້ວກະ ເຂົາໄລ່ແບບໃດໄປເຮັດນະຫັ້ນນະ ເຮັດຄູ່ມື້ບໍ່? ຄູ່ມື້ເລີຍ ບໍ່ມີມື້ພັກ. ບໍ່ມີມື້ພັກ. ສົມມຸດວ່າເຮັດຈັກໂມງເຂົາເຮັດວຽກນະ ຕອນເຊົ້າ? ເຮັດແຕ່ 6 ໂມງໄປຫາ 12 ໂມງ. ປາໂທ້ 12 ໂມງ 6 ໂມງຫາ 12 ໂມງ 12 ໂມງປາຍພັກ. ແມ່ນ. ພັກບ່າຍໂມງລົງຕໍ່. ເລີກຈັກໂມງບັດນີ້ຕອນແລງ? ເລີກ 5 ໂມງ. 5 ໂມງແລງ. ແມ່ນ. ປາຕິໂທ ວ້າໂຕ ແດດແບບນີ້ກໍຕ້ອງໄດ້ເຮັດເນາະ. ເຮັດແຫຼະ ແດດກະ. ຍາມນີ້ອັນ ເຮົາໄປລີ້ໃບຕາກບໍ່ ຫຼືເປັນແນວໃດ? ປິດອັນນ່າ ໃສ່ເຕົາອົບ. ປິດໃສ່ເຕົາອົບ. ແມ່ນ ເຕົາໄຟຟ້າ. ໂອ້ ເຕົາໄຟຟ້າ. ເຕົາໄຟຟ້າ ເຕົາຈ້ຳ. ບໍ່ໄດ້ແພ້ຕິ ເຮັດກັບອັນ ກໍບໍ່ໄດ້ອັນນັ້ນ ລຶ້ງອັນເນາະ. ແມ່ນ 3 ປີແລ້ວໄປນະ. ສູບໄປນຳບໍ່? ເຂົາ ເຂົາເຈົ້າສູບ. ເຈົ້າບໍ່ສູບ? ຄັນວ່າໄປເຮັດວຽກຢູ່ລາວດີກວ່າ ຄັນເຈົ້າລົງເມືອງປາກຊ່ອງພຸ້ນນະ ເຈົ້າໄປເກັບກາເຟ ຫຼືວ່າໄປເສຍຫຍ້າ ໄດ້ເງິນຫຼາຍ. ເຂົາໄລ່ມື້ໜຶ່ງ ຄັນແບບວ່າເຮົາເສຍເປັນແຖວ ຂ້ອຍເຄີຍໄປເຮັດຢູ່. ຕອນນັ້ນນະ ຂ້ອຍຍັງບໍ່ ຕອນວັນພັກ ຫຼືຂ້ອຍເມືອຊ່ວງນັ້ນນະ ຂ້ອຍລາພັກເດືອນໜຶ່ງ. ຂ້ອຍໄປເຮັດໄດ້ຢູ່ເດືອນ 6 ລ້ານກວ່າ. ແມ່ນ. ເດືອນໜຶ່ງນະ 6 ລ້ານກວ່າ ກິນນຳເຂົາ ຢູ່ນຳເຂົາ ບໍ່ໄດ້ເສຍຫຍັງອີກ. ກິນກະແຊບ. ເດືອນ 6 ລ້ານປາຍວ່ານະ. ເຈົ້ານະຊື້ກິນເອງບໍ່? ເພິ່ນຊື້. ເພິ່ນຊື້. ແມ່ນ. ເພິ່ນຊື້. ບາດນີ້ຄ່າເພິ່ນຊື້ກໍເພິ່ນໄລ່ອີກເດ້. ໄລ່ອີກ. ທາງພຸ້ນບໍ່ໄດ້ໄລ່ໃດ. ແຕ່ໃນມາດຸແບບໄປເກັບກາເຟຫຍັງບໍ່ ຍາມນີ້ກໍແບບເຮົາໄປເສຍຫຍ້າຫັ້ນນະ. ໃສ່ຝຸ່ນບໍ່ ຜູ້ຍິງນະ ແບບໃສ່ຊື່. ແມ່ນ. ເຮັດວຽກເນາະ. 8 ໂມງນີ້ເຂົ້າເຮັດ ບາດນີ້ ພໍດີ 10 ໂມງພັກຜ່ອນ. ຄັນເສຍຫຍ້າ ສົມມຸດວ່າເພິ່ນກຳນົດເອົາວ່າ ໃຫ້ເຈົ້າເສຍສາມແຖວເນາະ ແຕ່ນີ້ຫາຜູ້ພາສາພຸ້ນແຫຼະ. ສາມແຖວ ຄັນເຈົ້າເສຍໄວ ເຈົ້າກໍພັກໄວ. ຊົ່ວໂມງໜຶ່ງເຈົ້າເຮັດແລ້ວ ແລ້ວກໍແລ້ວນະ. ແຕ່ວ່າເຈົ້າຍັງຊິໄປຕິ? ໂອ້ ເນາະ ນີ້ແຫຼະພໍ່ແມ່ພີ່ນ້ອງເອີຍ ພໍດີແມ່ຂອງນ້ອງອູນ້ອງອີ ແມ່ຈິງໆຂອງນ້ອງອູນ້ອງອີເລີຍພີ່ນ້ອງເອີຍເນາະ. ນຸ່ງເສື້ອແດງ ມັກເສື້ອແດງໃນແຖວນີ້ໄດ໋ພີ່ນ້ອງເອີຍເນາະ. ມັກນຸ່ງເສື້ອສີແດງພີ່ນ້ອງເນາະ. ເປັນແນວໃດນ້ອງອູ? ໂດຍ. ຄັນສົມມຸດວ່າແມ່ເຈົ້າໄປແລ້ວ ເຈົ້າຊິໃຫ້ເພິ່ນໄປອີກບໍ່? ໃຫ້ໄປຢູ່. ແນມມາພີ້ດີກວ່າ ໃຫ້ໄປຢູ່. ບໍ່ຄິດຮອດບໍ່? ຫື? ບໍ່ຄິດຮອດ. ບໍ່ແມ່ນມີພໍ່ໃໝ່ຢູ່ພຸ້ນບໍ່ຈັກບໍ່? ມີກະ ບໍ່ໄດ້ມີ. ໂດຍ. ຢ້ານວ່າເພິ່ນໄປຫຼາຍປ່າຫຼາຍປີ ມີພໍ່ຄົນໃໝ່. ບໍ່ມີ. ບໍ່ແມ່ນເນາະ. ເຈົ້າເຫັນບໍ່? ເຈົ້າຮູ້ຕິ? ເຈົ້າໄປພຸ້ນ ເຈົ້າບໍ່ໄດ້ໂທຫາບໍ່? ໂທຫາຄືກັນ. ເຈົ້າຝາກເງິນມາໃຫ້ຢູ່ຕິ? ຝາກ ບໍ່ດຳນີ້ກໍບໍ່ໄດ້ຝາກ. ອໍ ເຈົ້າຝາກເດືອນລະເທົ່າໃດ ເຈົ້າຝາກໃຫ້ເພິ່ນ? ຄຳຝາກກະ 2000. ໂອ້ ເດືອນ 2000. ແມ່ນ. ເຈົ້າຊິມາເຮັດອັນນັ້ນບໍ່? ໂດຍ. ເຈົ້າຊິມາເຮັດນາກ່ອນບໍ່ ກ່ອນເຈົ້າຊິໄປນະ? ເຮັດນາຊ່ອຍກ່ອນນັ້ນນະ. ໂອ້ ເຮັດນາຊ່ອຍກ່ອນເນາະ. ເຮັດນາແລ້ວ ຈັ່ງຊິໄປອີກ. ເຮັດນາກ່ຽວເຂົ້າແລ້ວກໍໄປ. ໂດຍ. ບາດນີ້ເນາະ ຈັກໜ້ອຍເຮືອນກໍແລ້ວ ແລ້ວກໍແຮ່ງສະບາຍແລ້ວຊິເຈົ້າ ບາດນີ້ ຫ້ອງນອກຫ້ອງນ້ຳ ຈຸຂ້ອຍເຮັດໃຫ້ແລ້ວ. ໂດຍ. ດຽວມີແຕ່ຍັງເຮືອນນີ້ແຫຼະ ເຮືອນກໍບໍ່ດົນເດ້ນີ້ ຄັນງົບມາແລ້ວກໍບໍ່ດົນ ແລ້ວກໍເຈົ້າກໍໄດ້ຢູ່ແລ້ວ. ມີແຕ່ເຂົ້ານ້ຳນີ້ແຫຼະ ເປັນຈັ່ງໃດກະ ຈຸເຈົ້າກໍຫຼາຍຄົນຢູ່. ກະມີຫຍັງກໍສູ້ໆເດີເຈົ້າກະ. ໂດຍ. ກະດຽວວ່າຕິດຕາມເບິ່ງຄລິບຫຼາຍ ແຕ່ເຮົາບໍ່ແມ່ນຕິ ບໍ່ໄດ້ຕິດຕາມເບິ່ງບໍ່? ມັນ ອັນນີ້ເຂົາຕິດຕາມບໍ່ໄດ້ແລ້ວ ເຟສລຸ້ນກ່ອນນະ ມັນລົບແຫຼະ. ເຮົາໄປລ້າງເຄື່ອງໃໝ່. ມັນລົບເນາະ. ແມ່ນ. ບໍ່ໄດ້ເບິ່ງບ່າວລີບໍ່ ບ່າວຕຽງບໍ່? ບໍ່ໄດ້ເຂົ້າເບິ່ງ. ເຈົ້ານະຊື່ຫຍັງ? ຊື່ແນ່. ຊື່ແນ່. ໂດຍ. ອາຍຸຈັກປີ? ບໍ່ຮູ້. ບໍ່ຮູ້ອາຍຸ. ແລ້ວຄົນທາງນີ້ແຕ່ບໍ່ມີ ບໍ່ຮູ້ອາຍຸອີ່ຫຼີໃດ໋. ຖາມຜູ້ໃດກໍບໍ່ຮູ້ອາຍຸ. ອີ່ແມ່ແຮງແລ້ວແຫຼະ ແມ່ເຖົ້ານະ ແມ່ຕູ້. ລາວບໍ່ຈື່ ລາວບໍ່ຈື່ຮອດອາຍຸຕົວເອງ ພີ່ນ້ອງເອີຍເນາະ. ແຕ່ເກົ່າເຈົ້າເຄີຍເຂົ້າໂຮງຮຽນບໍ່? ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າ. ແມ່ນ. ເປັນຫຍັງສາເຫດແບບໃດ ຖືວ່ານະ ເຈົ້າແຍກກັນກັບຜົວບໍ່ ຫຼືວ່າເປັນແນວໃດ? ບໍ່ຖືກດຽວກັບຍ່າ ແລ້ວກໍປູ່. ຜິດດຽວເຮົາ ອັນນ່າ ຈູດຊະນະຂາດດອກນະ ຊະນະເທົ່າໃດປີແລ້ວ ແລ້ວມັນຫົກແລ້ວ ປະໃຫ້ລູກຫຼິ້ນແຖວຕະຫຼາງນະ ເຮົາລະຈູດບັດ ແລ້ວຜິດດຽວກັບຍ່າ. ອໍ ແລ້ວເພິ່ນໄລ່ໜີ? ບໍ່ໄດ້ໄລ່ ເຮົາປະ. ເຈົ້າປະ ຫຼືຜົວເຈົ້າປະ? ເຮົາປະ. ເຈົ້າປະຜົວ? ແມ່ນ. ແລ້ວບັດນີ້ ນັບແຕ່ອາຍຸຈັກປີເຈົ້າປະຜົວເຈົ້າ? ມັນ 15 ນີ້ແຫຼະ ປະຜົວນະ. ໂອ້ 15 ປີ. ໂດຍ. ສະແດງວ່າເຈົ້າໄດ້ລູກນ້ອຍໆໜຶ່ງໄດ໋ເນາະ. ເຈົ້າເອົາອັນ ອາຍຸ 15 ປີ ສະແດງວ່າເຈົ້າເອົາຜົວໃນອາຍຸຕອນ 9 ປີບໍ່ຈັກ. ແຕ່ເບິ່ງເດີ ແຕ່ 10 ປີນີ້ປະມານນັ້ນ ລູກພັດລຽນໆເລີຍເນາະ. ໂດຍ. ທ້າຍປີຫົວປີອະເນາະ ລູກເຈົ້າເນາະ. ແມ່ນ. ໂອ້ ປະມານອາຍຸ 15 ປີ. ອໍ ໂຕ ສະແດງວ່າຈະເອົາຜົວແຕ່ນ້ອຍແທ້ເນາະ. ແມ່ນ. ບໍ່ໄດ້ຮຽນອີ່ຫຍັງຕິ? ບໍ່ໄດ້ຮຽນ. ເອົາຜົວກ່ອນເລີຍເນາະ. ເພິ່ນມາຂໍບໍ່ ຫຼືເປັນແນວໃດຜົວເຈົ້າ? ບໍ່ໄດ້ຂໍ. ບໍ່ໄດ້ຂໍ. ແບບໄປເຮັດວຽກເຮັດງານພໍ້ກັນແລ້ວເອົາກັນຫັ້ນນະ. ເອົາກັນ ບໍ່ໄດ້ແຕ່ງບໍ່? ແຕ່ງ. ຄົນບ້ານດຽວນີ້ບໍ່? ບ້ານດຽວ. ໂອ້ ຜົວເຈົ້າອາຍຸຈັກປີ ເຈົ້າຈື່ບໍ່? ບໍ່ຈື່. ບໍ່ຈື່ອີກ. ໂດຍ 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 ສາເຫດຈັ່ງຊັ້ນເນາະ. ໂດຍ. ເຈົ້າຈູດຊະນະຈຶ່ງປະກັນ. ໂດຍ. ແຕ່ເກົ່າກໍໄດ້ຍິນຢູ່ ນ້ອງອູບອກຢູ່. ໂດຍ. ວ່າສາເຫດອັນ ບໍ່ແມ່ນນ້ອງອູ ນ້ອງອີເນາະ. ນ້ອງອູເນາະ ນ້ອງ ເຈົ້າເນາະ. ຕອນນັ້ນນະເຈົ້າເວົ້າອັນນະ ສາເຫດທີ່ພໍ່ແມ່ປະກັນລະແມ່ຈູດຊະນະວ່າ ຈຶ່ງປະກັນວ່າ. ໂອ້ຍ ໂດຍ ແນວນັ້ນກໍມີ. ກໍບໍ່ເປັນຫຍັງ ເຈົ້າກໍຕັ້ງໂຕ. ໂດຍ. ໃນເມື່ອເປັນຈັ່ງຊັ້ນແລ້ວ ລະກະມີແຕ່ລ້ຽງດູລູກຫັ້ນແຫຼະ. ເຈົ້າປະແມ່ເຖົ້າລ້ຽງຜູ້ດຽວກໍບໍ່ໄຫວ ລາວກໍໄດ້. ໂດຍ. ຂ້ອຍເບິ່ງນະ ອີ່ຫຼີ ລາວກໍເຖົ້າແຮງອີ່ຫຼີໄດ໋. ບໍ່ຈັກລ້ຽງລູກເຈົ້າສີ່ຄົນ ບໍ່ຈັກລູກລາວສອງຄົນ ກໍກຳລັງເປັນອັນເນາະ ກຳລັງຢາກກິນເຂົ້າກິນນ້ຳ ເພື່ອລາວຊິຫາ. ແຕ່ຂີ້ແນ່ນ້ອງໆເພິ່ນບໍ່ເລືອກຂອງຢູ່ຂອງກິນນະນະ. ໂດຍ. ໄປຊອກເອງນະ ຊອກເອງມາໜຶ້ງເຂົ້າໜຶ້ງນ້ຳ ໃສ່ວຽກງານໄດ້ຈຸນີ້ນະ. ໂດຍ. ແຕ່ວ່າຍອມຮັບ ທີ່ວ່າມາເຈີນ້ອງໆ ຂ້ອຍກໍແພງຢູ່ເພິ່ນຢູ່ ຂ້ອຍມາແຕ່ລະເທື່ອກໍໄດ້. ແຕ່ໃສ່ວຽກໃສ່ງານນີ້ຄັກອີ່ຫຼີ. ເຈົ້າເບິ່ງເຂົາຖົມຫັ້ນນະ ດິນເຮືອນເຈົ້າ. ພໍດີຂ້ອຍຍັງບໍ່ທັນຈ້າງຄົນເດ້ ຈຸເພິ່ນຍູ້ເລາະຖົມໃສ່ ແລ້ວກະມີເອື້ອຍຄົນໜຶ່ງເນາະ ເພິ່ນເບິ່ງ ແລ້ວກະເພິ່ນອີ່ຕົນສົງສານ ເພິ່ນກະເລີຍໃຫ້ຂ້ອຍນະຫາຜູ້ຊາຍຈັກສາມຄົນ ເພິ່ນວ່າ ມາຖົມຫັ້ນນະ ເອົາຂົນດິນໃສ່ນະເຮືອນ. ພໍດີຂ້ອຍກະຫາແຫຼະ ຫາແລ້ວກະມາຈ້າງເພິ່ນ ຈຶ່ງເຕັມ ກໍມີແຮງ. ຄັນບໍ່ປານນີ້ກໍຊິແລ້ວຢູ່ບໍ່ເນາະ ຢ້ານຍັງຢູ່ຢູ່ເນາະ ເນາະອູເນາະ. ໂດຍ. ບໍ່ແມ່ນວ່າຊິງ່າຍໃດ໋ ກໍມັນເລິກໃດ໋. ກໍເລີຍຈ້າງເພິ່ນເອົາລົດໄຖເດ້ ບ່ອນເພິ່ນຂຸດ ແລ້ວກໍ ໂດຍ ແລ້ວ ເຮົາກໍບໍ່ໄດ້ປະໄດ້ຖິ້ມນ້ອງເພິ່ນເນາະ. ໂດຍ. ຈະຕາມນີ້ແຫຼະເນາະ. ໂດຍ ອ້າວ ມີຫຍັງກໍມີແຕ່ຕັ້ງໃຈເດີເອື້ອຍເດີ. ໂດຍ ຂອບໃຈ. ມາເບິ່ງ ຈັກເຈົ້າບໍ່ເປັນເອື້ອຍ ຫຼືຂ້ອຍເປັນອ້າຍ ຍັງບໍ່ຮູ້ເນາະ. ຂ້ອຍກໍອາຍຸກໍສູງແລ້ວ ກະ 28 ປີ ປີນີ້ແລ້ວຂ້ອຍກໍໄດ້. ແຕ່ວ່າມາເຫັນນ້ອງໆແຖວນີ້ລະ ເຮົາໄປຊ່ອຍເບິດນີ້. ໂດຍ. ເຂົ້າໄປໃນມີນ້ອງອີ່ຫຍັງກະມີແຕ່ນ້ອງຜູ້ໜຶ່ງບໍ່ໄດ້ນ້ຳນະ. ນ້ອງຫຍັງເກາະ? ນ້ອງພູດລະ. ນ້ອງຜູ້ຍິ້ມເກັ່ງໆຫັ້ນເດ້ ນ້ອງຫຍັງເກາະ? ນ້ອງປີດ. ບໍ່ ນ້ອງປີກນະໄດ້ຢູ່ນ້ຳ ລຸ່ມເຮືອນນ້ອງປີກ ນ້ອງອີ່ຫຍັງ? ນ້ອງຊ້າງ. ບໍ່ ລຸ່ມເຮືອນນ້ອງປີກເດ້ ລຸ່ມເຮືອນນ້ອງປີກ ລົງລຸ່ມອີກ ມີເຮືອນໜຶ່ງນະ ນ້ອງຜູ້ເວົ້າເປັນຕາແພງດອກ ມັກຍິ້ມດອກ ນ້ອງ ນ້ອງເກາະຫາ. ບໍ່ແມ່ນ ລາວໄດ້ລົດຖີບນະ ແຕ່ລາວບໍ່ໄດ້ນ້ຳ. ຈັກນ້ອງອີ່ຫຍັງກໍລືມລະພີ່ນ້ອງເອີຍເນາະ. ລືມຊື່ນ້ອງແລ້ວ. ມີແຕ່ວ່າຈັ່ງຊັ້ນ ແລ້ວກໍຕັ້ງມົກຕັ້ງໃຈຢູ່ນຳລູກ. ໂດຍ ຂອບໃຈ. ໂດຍ ແລ້ວກໍເຮັດນາກ່ອນ ແລ້ວກ່ຽວເຂົ້າແລ້ວ ແລ້ວກໍມີເຂົ້າແລ້ວ ແລ້ວເຈົ້າຈຶ່ງໄປກໍໄດ້. ໄປກໍບໍ່ໃຫ້ໄປດົນ ຂ້ອຍເວົ້າຄວາມຈິງນຳ ແບບນີ້ ປະມານເຮັດ 4-5 ເດືອນບໍ່ 5-6 ເດືອນ ແລ້ວກະໄດ້ເງິນ ແລ້ວກະມາເບິ່ງລູກ. ແຕ່ໄຄແນ່ຈຸເພິ່ນລະຢູ່ນຳແມ່ເຖົ້າກະດຸໝັ່ນ ຜູ້ໄປເອົາຟືນ ຂ້ອຍເຫັນ. ໂດຍ. ມາແລ້ວກະຊື້ເຂົ້າໜົມໄປຕ້ອນຢູ່ປ່າເລີຍ ຂ້ອຍກະໄດ້ຊື້ໃຫ້ເພິ່ນກິນເນາະ ໂອເນາະ. ອ້າຍເຈີຢູ່ໃສ ອ້າຍກໍຈອດລົດຢູ່ຫັ້ນແຫຼະ ໄດ້ກິນນ້ຳກິນໃນເນາະ. ມີແຕ່ວ່າຈັ່ງຊັ້ນລະເດີ ເອື້ອຍເດີ. ໂດຍ. ຫຼືວ່ານ້ອງກໍຍັງບໍ່ຮູ້ເນາະ ມີແຕ່ວ່າຕັ້ງມົກຕັ້ງໃຈ ມາຢູ່ກະໄປກະ ແຕ່ເຮົາມາເບິ່ງເຮືອນ ຈັກມື້ໃດມັນຊິລົ້ມຫັ້ນນາ. ຄັນພາຍຸມາກະອີ່ຕົນສົງສານເພິ່ນຢູ່ເນາະ ໄດ້ຈຶ່ງຫັ້ນນາ. ເອົາ ເທົ່ານັ້ນແຫຼະເດີ. ໂດຍ. ໂຊກໝານ ສະບາຍດີ. ໂດຍ ປີໃໝ່ປີນີ້ໂຊກໝານ ລ່ຳລວຍ. ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວໄດ້ຄຸຍກັບນ້ອງ ແມ່ຂອງນ້ອງອູນ້ອງອີ ພີ່ນ້ອງເອີຍເນາະ. ພໍດີບ່າວແກ້ວໄດ້ຄຸຍ ເພາະວ່າເພິ່ນກຳລັງມາແຕ່ມຸກດາຫານ ພີ່ນ້ອງເນາະ. ເພິ່ນໄປເຮັດວຽກພໍດີ 3 ປີກວ່າໆ ພີ່ນ້ອງເອີຍເນາະ. ປະລູກຢູ່ນຳແມ່ເຖົ້າ ມື້ນີ້ແມ່ຂອງແມ່ລາວເອງຫັ້ນນະ ພີ່ນ້ອງເອີຍເນາະ. ພໍດີຫັ້ນລະ ກະເພິ່ນກັບມາເຮັດນາເນາະ ຊິຮອດລະດູການເຮັດນາແລ້ວ ພີ່ນ້ອງເອີຍເນາະ. ເພິ່ນກໍກັບມາເບິ່ງລູກເບິ່ງເຕົ້າ ແລ້ວກໍເຮັດນາ ເຮັດນາແລ້ວ ກ່ຽວເຂົ້າແລ້ວ ລາວກໍຊິໄປຫັ້ນນະ ພີ່ນ້ອງເອີຍເນາະ. ເພິ່ນຊິໄປທຳງານຕໍ່ເນາະ ພີ່ນ້ອງເອີຍເນາະ. ພໍດີທັງໄປເຮັດເຮືອນ ເຮັດເຮືອນໃຫ້ນ້ອງໆເພິ່ນແຫຼະ ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ. ປີໃໝ່ປີນີ້ກໍຂໍໃຫ້ທຸກໆທ່ານ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ອາຍຸໝັ້ນຂວັນຍືນ ຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ.